ອ້າວ ອັນນີ້ກໍອ້າຍນ້ອງເຮົາມາ ກໍມາຄົບໜ້າຄົບຕາກັນເບິດແລ້ວ ມາລໍຖ້າລົດຂະບວນແກ່ດູກມາແຕ່ພຸ້ນລະ ທາງເໜືອພຸ້ນລະ ທາງທ່າແຂກພຸ້ນລະ ແກ່ເມືອຫວຽດນາມພຸ້ນລະ. ອ້າຍນ້ອງເຮົາກໍມາເບິດກັນແລ້ວ ຍັງລໍຖ້າ ມາຄົບກັນເບິດແລ້ວ ກໍພາກັນອອກມາໄປຢືນລຽນແຖວຢູ່ແຄມທາງ ທັງອ້າຍນ້ອງທະຫານແດ່ ອ້າຍນ້ອງ ນ້ອງນ້ອຍນັກຮຽນ ຊາວໜຸ່ມເຍົາວະຊົນກັນເຕັມແຄມທາງ ເພື່ອໄວ້ອາໄລເພິ່ນ ຕ້ອນຮັບເພິ່ນ ລົດຂະບວນເພິ່ນ. ຫຼັງຈາກນັ້ນກໍລົດຂະບວນເພິ່ນກໍມາກັນເບິດແລ້ວ ເປັນແຖວສະຫຼາຍ ອ້າຍນ້ອງເຮົາກໍຊົມເຊີຍ ຊົມເຊີຍອ້າຍນ້ອງເຮົາ ອ້າຍນ້ອງທະຫານ ນ້ອງນ້ອຍນັກຮຽນຂອງພວກເຮົາກໍມີຄວາມເອົາໃຈໃສ່ ຊົມເຊີຍເດີທຸກຄົນເດີ. ແຕ່ລະຄົນກໍມີຄວາມຫ້າວຫັນຕໍ່ໜ້າທີ່ວຽກງານ.